ສະບາຍດີ, ພົບກັບ ເອັກໄຊກຣາຟິກ ສອນກຣາຟິກອອນລາຍ. ສຳລັບມື້ນີ້ເຮົາຈະມານຳສະເໜີໃນການສ້າງຂອບໜັງສື ແລະ ສີເກດຽນ. ສີເກດຽນກໍຕ້ອງບອກເລີຍກ່ອນວ່າ ສີເກດຽນຄືເປັນສີທີ່ປະສົມຫຼາກຫຼາຍສີສັນມາປະສົມເຂົ້າກັນ ແລະ ເຂົາຈະເອີ້ນວ່າເປັນສີເກດຽນ. ສຳລັບໃນຫົວຂໍ້ມື້ນີ້ ອາດຈະມີຂໍ້ຄວາມຈະມີຢູ່ສາມບັນທັດ. ບັນທັດທີໜຶ່ງກໍຄື ອາດຈະເປັນຄືບັນທັດໂຕນີ້ ສະບາຍດີປີໃໝ່ລາວ ຈະເປັນແຕ່ສອງສີປະສົມກັນ. ບັນທັດທີສອງ ວິທີການປະສົມກໍແບບດຽວກັນ ແຕ່ຈະເວົ້າເຖິງເທັກນິກການປະສົມຫຼາກຫຼາຍສີ ຈະເວົ້າເຖິງການປະສົມຫຼາກຫຼາຍສີ. ບາດນີ້ບັນທັດທີສາມກໍຄືຈະເວົ້າເຖິງການໃສ່ຂອບຂອງໜັງສື ແຕ່ວ່າສີຂອງໜັງສືຈະເປັນຫຼາກຫຼາຍສີກໍໄດ້ ຈະເປັນສີດຽວກໍແລ້ວແຕ່ເນາະ. ເຮົາມາເຂົ້າສູ່ບົດຮຽນກັນເລີຍ. ອັນດັບແລກກໍຄື ໄປຕັ້ງໜ້າເຈ້ຍ ຫຼືວ່າໜ້າເອກະສານຂອງເຮົາ ໄປທີ່ໄຟລ໌ ແລະ ເລືອກນິວ ເລືອກເປັນ A4 ຈະເປັນລວງນອນ ຫົວໜ່ວຍເປັນມິລລີເມເຕີ Color Mode RGB Letter Effect ເປັນ High 300 PPI Preview Mode ເປັນ Default ຈາກນັ້ນຄລິກໂອເຄ. ສຳລັບຂໍ້ຄວາມເຮົາກໍໄດ້ພິມໄວ້ມາແລ້ວ ຈະມາເລີ່ມ ຈະສ້າງເປັນສາມບັນທັດ ສາມແຖວ. ຈະຂໍຈັດການກັບບັນທັດທີໜຶ່ງກ່ອນ. ສຳລັບບັນທັດທີໜຶ່ງ ຈະເປັນການປະສົມສີເກດຽນສອງສີ. ໃນນີ້ລອງຂໍປ່ຽນສີກ່ອນ. ອັນດັບແລກ ຫຼັງຈາກພິມຂໍ້ຄວາມມາແລ້ວ ແລະ ໄປທີ່ເມນູ Type ແລະ ເລືອກ Create Outline ຈະເຫັນວ່າຕົວໜັງສືເຮົາມັນຈະຂຶ້ນເປັນຈຸດ ເປັນຈຸດໆແບບນີ້. ຈາກນັ້ນເຮົາບໍ່ສາມາດແກ້ໄຂໄດ້. ກໍລະນີເຮົາພິມຜິດ ຢາກລົບ ຢາກແກ້ໄຂແມ່ນບໍ່ໄດ້ ຈະມີວິທີດຽວກໍຄື ດັບເບິນຄລິກເຂົ້າໄປ ແລ້ວກໍລົບຖິ້ມໄປເລີຍ ກໍລະນີນີ້. ນີ້ແຫຼະຄືເຫດຜົນທີ່ວ່າຕ້ອງກັອບປີ້ໄວ້ ຫຼັງຈາກພິມມາແລ້ວຕ້ອງກັອບປີ້ໄວ້ ເພື່ອກໍລະນີມັນຜິດແລ້ວ ເຮົາກັບໄປດຶງເອົາຕົວຕົ້ນສະບັບມາທຳການແກ້ໄຂໃໝ່. ຖ້າວ່າເຮົາຊິພິມໃໝ່ ມັນກໍເສຍເວລາຂອງເຮົາ. ຫຼັງຈາກໄດ້ Create Outline ແລ້ວ ມາໃສ່ສີນີ້. ຈະໃສ່ສີເກດຽນ ສີຂາວດຳ. ກໍລະນີຖ້າຫາກບໍ່ Create Outline ມັນຈະໃສ່ສີເກດຽນບໍ່ໄດ້. ຍົກຕົວຢ່າງເຫັນຄືນີ້ ໃສ່ສີເປັນຂາວດຳ ແຕ່ວ່າມັນຈະບໍ່ມີຂາວດຳ ມັນຈະກັບໄປເປັນສີຂາວເລີ່ມຕົ້ນເລີຍ ກໍຄືສີດຳນັ້ນເອງ. ກໍຄືມັນບໍ່ສາມາດ ຖ້າບໍ່ Create Outline ມັນຈະບໍ່ສາມາດໃສ່ສີເກດຽນໄດ້. ຖ້າ Create Outline ມາທີ່ເມນູ Type ແລ້ວເລືອກ Create Outline ມັນຈະສາມາດໃສ່ສີເກດຽນໄດ້ ຈະປະມານນີ້. ສຳລັບສີເກດຽນຕົວນີ້ ບັນທັດທີໜຶ່ງ ມັນຈະເປັນສີສົ້ມກັບສີບົວປະສົມກັນ. ວິທີການປະສົມສີ ມັນຈະມີຢູ່ສອງສີ ມາເລືອກເອົາສີຂາວດຳ ແລ້ວດຶງສີສົ້ມລົງມາ ລາກສີສົ້ມລົງມາໃສ່ ລາກສີບົວລົງມາໃສ່. ຕ້ອງທາສີເລືອກເອົາຂໍ້ຄວາມທີ່ເຮົາຕ້ອງການແກ້ໄຂກ່ອນ. ທາສີເລືອກລົງມາ ດຶງສີບົວລາກລົງມາ ຈະໄດ້ປະມານນີ້. ຈາກນັ້ນປ່ຽນທິດທາງໃຫ້ມັນ ມາທີ່ເຄື່ອງມື Gradient Tool ແລ້ວທຳການປ່ຽນທິດທາງໃຫ້ມັນ ລາກຈາກເທິງລົງມາລຸ່ມ ຫຼືຈະລາກຈາກລຸ່ມຂຶ້ນເທິງກໍໄດ້. ສຳລັບບັນທັດທີໜຶ່ງແລ້ວໄປ ຕໍ່ມາບັນທັດທີສອງ ບັນທັດທີສອງ ບັນທັດທີສອງຈະເປັນການປະສົມຫຼາກຫຼາຍສີສັນ. ສຳລັບຕົວນີ້ກໍຕ້ອງ Create Outline ຄືກັນ. ຖ້າບໍ່ Create Outline ມັນຈະບໍ່ທຳການໃສ່ສີເກດຽນໃຫ້. ປ່ຽນສີ. ທີ່ຈິງປ່ຽນກໍໄດ້ ບໍ່ປ່ຽນກໍໄດ້. ແລ້ວມາເມນູ Type ເລືອກ Create Outline ຈະເຫັນວ່າມັນເປັນຈຸດໆແບບນີ້. ຈາກນັ້ນຄລິກຂວາເລືອກ Ungroup. ເປັນຫຍັງຈຶ່ງຕ້ອງ Ungroup? ເພາະວ່າເຮົາຈະຕ້ອງການໃຊ້ເທື່ອລະ ໂຕໜຶ່ງມັນຈະເປັນສີໜຶ່ງ ໂຕໜຶ່ງມັນຈະເປັນສີໜຶ່ງ. ເຮົາຕ້ອງການປັບປ່ຽນຫຼາຍໆ ຕົວອັກສອນ ເຮົາກໍຕ້ອງອັນກຣຸບອອກຈາກກັນ ເພື່ອຈະທຳການແກ້ໄຂສີໄປເທື່ອລະໂຕນີ້. ຖ້າບໍ່ອັນກຣຸບ ມັນກໍຈະໄປນຳຄືກັນແບບນີ້. ຄືຕົວຢ່າງບັນທັດທີໜຶ່ງ ເຮົາບໍ່ໄດ້ອັນກຣຸບ. ສຳລັບການປະສົມສີ ແມ່ນເຮົາໄດ້ປະສົມໄວ້ແລ້ວ ກໍຄືຈະເປັນປະເພດນີ້ ມີແຕ່ເຮົາດູດເອົາເລີຍ ຕິກໃສ່ຕົວ ສ ຕົວ ສ ມັນຈະເປັນສີນ້ຳເງິນກັບສີຟ້າ ຫຼືວ່າສີທະເລ ກໍຄືສີນີ້. ຕິກໃສ່ບາດໜຶ່ງ ແລ້ວເລືອກເຄື່ອງມືດູດສີ ຈ້ຳໃສ່ໄປເລີຍ. ຕົວຖັດໄປຈະເປັນສີບົວ ເລືອກເຄື່ອງມືດູດສີ ດູດໄປເລີຍ. ສຳລັບການປະສົມສີ ດຽວຈະບອກອີກທ້າຍບົດໜ້ອຍໜຶ່ງ ທ້າຍຄລິບ ດຽວຈະບອກທ້າຍຄລິບ. ສຳລັບການປະສົມສີ ວ ວີ ສະຫຼະໄອ ຈາກນັ້ນທາສີເລືອກທັງໝົດ ທຳການລວມກຸ່ມກັນ ແລະ ທຳການປ່ຽນທິດທາງຂອງສີມາທີ່ເຄື່ອງມືນີ້ ລາກຈາກເທິງລົງມາລຸ່ມ. ຈະໄດ້ແລ້ວປະມານນີ້ ກໍຈະເປັນສີບັນທັດທີສອງ. ບັນທັດທີສາມຄືການໃສ່ຂອບ ໃສ່ຂອບໜັງສື. ບັນທັດທີສາມ ສຳລັບສີທີສາມຈະເອົາເປັນສີດຽວກັບພື້ນຫຼັງເລີຍ ກໍຄືມາເລືອກວັດຖຸ ຄືຕົວນີ້ ສຳລັບການໃສ່ຂອບ ກໍຕ້ອງຄຣີເອດເອົາລາຍຄືກັນ. ຄລິກໃສ່ວັດຖຸຂອງຂໍ້ຄວາມເຮົາແລ້ວ ເລືອກເຄື່ອງມືດູດສີ ຈາກນັ້ນມາຈິ້ມ ມາດູດເອົາສີຂອງພື້ນຫຼັງມັນ. ຈະເຫັນວ່າມັນຈະກົມກືນກັນເລີຍ ເພາະວ່າມັນຈະເປັນສີດຽວກັນ. ຈາກນັ້ນມາທຳການຄຣີເອດເອົາລາຍຄືເກົ່າ. ເຮົາແນມບໍ່ເຫັນບໍ່ເປັນຫຍັງ ເພາະວ່າເຮົາຮູ້ຢູ່ວ່າເຮົາໃສ່ສີຄືກັນເນາະ. ຈາກນັ້ນມາທຳການຄຣີເອດເອົາລາຍ ມາທີ່ເມນູ ແລ້ວເລືອກ ມາທີ່ເມນູໄທ ແລ້ວເລືອກຄຣີເອດເອົາລາຍ. ຈາກນັ້ນມາທີ່ເມນູອອບເຈັກ ແລ້ວເລືອກພາດ ແລ້ວເລືອກອອບເຊັດພາດຕົວທີສີ່. ຈາກນັ້ນຄລິກພຣີວິວເບິ່ງ ມັນຈະຂຶ້ນຂອບໃຫ້ເຫັນ ກໍຄືຄວາມໜາຂອງຂອບ ຢາກໄດ້ສ່ຳໃດກໍໃສ່ໄປເລີຍ. ສຳລັບຈອຍ ຈອຍເຮົາຈະເອົາເປັນລາວ ຄຳວ່າລາວ ລາວຕົວນີ້ມັນຈະເປັນຂອບທີ່ລຽບນຽນ. ຖ້າເປັນມິດເຕີ ມັນຈະເປັນຂອບທີ່ຈະຄ້າຍໆຄືຊົງສີ່ຫຼ່ຽມ ກໍແລ້ວແຕ່ຜູ້ໃດມັກຂອບແບບໃດກໍແລ້ວແຕ່ ແຕ່ວ່າອັນນີ້ຈະເອົາລາວ ມິດເຕີລິມິດຈະເອົາເປັນສີ່. ຈາກນັ້ນກໍລະນີທີ່ເຮົາເຮັດ ເຮົາໂອເຄຂຶ້ນແລ້ວ ມັນຈະເດ້ງຂຶ້ນມາເປັນໜ້າຈໍແບບນີ້ ແລ້ວມັນຈະຍັງຄົງທີ່ຄອບຄຸມເອົາແຕ່ສຳລັບເສັ້ນຂອບ. ຈາກນັ້ນເຮົາທຳການປ່ຽນສີໃຫ້ມັນເລີຍ. ສຳລັບປ່ຽນສີໃຫ້ມັນແລ້ວ ເຮົາຊູມເບິ່ງໃກ້ໆ ເຮົາຈະເຫັນວ່າຂອບບາງຂອບມັນຈະທັບຕົວໜັງສືຂອງເຮົາ ຄືຕົວຢ່າງຂອບລໍລິງຕົວນີ້ທັບຕົວໝໍໃໝ່ ມັນຈະທັບຕົວໝໍໝາ ຂອບມັນຈະທັບຂອງໝໍໝາ. ຈາກນັ້ນເຮົາບໍ່ຟ້າວກົດໄປໃສເລີຍ ກໍຄືຈະຄລິກຂວາ ແຕ່ຢ່າລືມວ່າເສັ້ນການເລືອກ selection ມັນຕ້ອງເລືອກຢູ່ໃນເສັ້ນຂອບມັນກ່ອນ. ຕ້ອງຄລິກຂວາແລ້ວເລືອກ send to back ກໍຄືມັນຈະໄປຢູ່ດ້ານຫຼັງ. ອັນນີ້ຄືການໃສ່ຂອບຂອງຕົວໜັງສື. ທີ່ຈິງວິທີການໃສ່ຂອບຂອງຕົວໜັງສືຈະໃສ່ປະມານນີ້ກໍໄດ້ ແຕ່ວ່າ ອາດຈະໃສ່ປະມານນີ້ກໍໄດ້ ແຕ່ວ່າມັນຈະທັບຕົວໜັງສືເຮົາ. ຖ້າໃສ່ໄປຫຼາຍມັນແຮ່ງທັບ ຖ້າໃສ່ໜ້ອຍມັນກໍບໍ່ທັບ. ກໍລະນີທີ່ໃສ່ຂອບໃນນີ້ ແຕ່ມັນຈະມີ ຕົວນີ້ມັນກໍຈະມີເທັກນິກໜຶ່ງ ສຳລັບຜູ້ໃດເຮັດຕາມບໍ່ທັນກໍສາມາດກົດຈຶ້ງ ກົດຈຶ້ງໄດ້ ແລະ ທຳການຣີວິວເບິ່ງຄືນເນາະ. ສຳລັບໃນການໃສ່ສີເກຣດຽນ ແລະ ໃສ່ຂອບຕົວໜັງສືກໍຈົບລົງພຽງເທົ່ານີ້. ຖ້າຫາກວ່າບໍ່ເຂົ້າໃຈຕົວໃດກໍສາມາດສອບຖາມໄດ້ ຕາມທີ່ຂໍ້ມູນຊ່ອງທາງຕິດຕໍ່ທີ່ໄດ້ລະບຸໄວ້. ຂໍຂອບໃຈ.